ຕົກມາອີກແລ້ວ ຟ້າຝົນນີ້ກໍໄດ້. ວ່າຊິຍ່າງໄປເບິ່ງຄູອາຈານເຂົາເຈົ້າເຮັດການຄົ້ນຄວ້າຢູ່ຫ້ອງແລັບ ເປີກຝົນເຮັດເຊັ່ນລະ ໄປໃສບໍ່ໄດ້ລະ. ໝົດມື້ແທ້ໆມື້ນີ້ ຝົນນີ້ກໍໄດ້. ອັນນີ້ເປເປີ ຫຼືວ່າວາລະສານ ເຂົາເຈົ້າເຮັດການຄົ້ນຄວ້າ. ນ້ຳມັນເຊື້ອໄຟຈາກປລາສຕິກ ໂດຍໃຊ້ຂະບວນການໄພໂຣລິຊິສ. ອັນນີ້ສຶກສາກ່ຽວກັບການເຂົ້າໝ້ຽງຂອງເຫຼັກ ແລະ ທອງ ໃນທາດລະລາຍຫ້າຊະນິດ.